ມື້ນີ້ໄປສົ່ງສະການໄດ້ສອງງານເນາະ. ງານທີໜຶ່ງກະໄປສົ່ງສະການແມ່ທະສິລິພອນ ອອກຫັ້ນມາລະກະມາບ້ານພີ່ນ້ອງ ນາມສະກຸນໄຊໂກສີ ຈຸນລະມະນີເນາະ ເພາະວ່າອັນນີ້ເພິ່ນໄປສົ່ງສະການມາ ລະເພິ່ນມາກິນເຂົ້າປຸ້ນ ກິນເຂົ້າເນາະ. ແມ່ແກ້ວກະເລີຍວ່າ ເພິ່ນໄປສົ່ງສະການມາ ລະກະເລີຍມາເຂົ້າສູດນຳເພິ່ນເນາະ ມາໂມທະນາກິນທານ ລະກະມາເຂົ້າສູດນຳເພິ່ນຢູ່ເຮືອນພີ່ນ້ອງນີ້ເນາະ ກະໄດ້ນັ່ງນຳເພິ່ນ ຊີມເຂົ້າປຸ້ນນຳເພິ່ນເນາະ ກະຈັ່ງໄດ້ມາບ້ານຫຼາຍງານ. ພີ່ນ້ອງກະເສຍ ກະຫາກໍຮູ້ ເພິ່ນທັກມາບອກມື້ວານນີ້ເນາະ ກະເລີຍໄດ້ມາຫາເພິ່ນມື້ນີ້ ມາກິນມາທານນຳປ້າເພິ່ນເນາະ. ກະຂໍໃຫ້ເພິ່ນໄປສູ່ສຸຄະຕິ ຂຶ້ນສະຫວັນຊັ້ນຟ້າພຸ້ນແຫຼະ ໄປເປັນນາງເທວະດາຢູ່ພຸ້ນແຫຼະເນາະ. ອາຍຸເພິ່ນລວມກະໄດ້ 68 ປີເນາະ ໂດຍເພິ່ນເອົາໄປປ່າສົ່ງສະການມື້ດຽວກັນກັບແມ່ທະເນາະ. ແມ່ແກ້ວກະເລີຍວ່າບໍ່ໄດ້ໄປ ລະກະເລີຍວ່າໄດ້ມາກິນທານນຳເພິ່ນຢູ່ເຮືອນ ລະກະເຂົ້າສູດນຳເພິ່ນເນາະ. ສາທຸ ຂໍໃຫ້ພີ່ນ້ອງທຸກຄົນມີແຕ່ຄວາມສຸກຄວາມຈະເລີນເດີ້. ແມ່ແກ້ວກະດີເນາະ ໄປສົ່ງສະການບ່ອນໜຶ່ງ ມາເຂົ້າສູດອີກບ່ອນໜຶ່ງ ກະຖືວ່າມີບຸນ. ໂດຍມາຮອດນີ້ກະນັ່ງລົມພີ່ລົມນ້ອງ ລະກະຈັ່ງແມ່ນໄດ້ກັບບ້ານເນາະ. ພີ່ນ້ອງກະມາຫຼາຍ ມາແຕ່ໃຕ້ແຕ່ເໜືອເນາະ ມາໂຮມກັນຢູ່ນີ້ເບິດສູ່ຄົນ.